ນີ້ພີ່ນ້ອງເອີຍ ຄັນນີ້ ໂອ້ ເຈື່ອນເບິດລະ ຈາກຄັນໃຫຍ່ໆກາຍເປັນຄັນນ້ອຍໆບາດນີ້ ເຈື່ອນເບິດແລ້ວ. ປາໂຕ ໄຮ່ລະ 200-300 ມັດຈັກນີ້ເນາະ ພີ່ນ້ອງ ກວ້າງເອີຍ ຍາວພີ່ນ້ອງ. ມາເລາະເບິ່ງໜໍ່ໄມ້ນ້ອງຈ້ອຍກ່ອນ ມີຢູ່ບໍ່ ພໍໄດ້ແກງຕອນທ່ຽງນີ້ລະ. ບ່ອນເຂົາເຈົ້າ ນ້ອງວີບໍ່ມາເອົາໜໍ່ໄມ້ນີ້ ປະທານບໍລິສັດມາແລ້ວນີ້ເນາະ. ໂອ້ໂຕ ນ້ອງແມັກບໍ່ນີ້ນະ? ສະບາຍດີ ສະບາຍດີ. ໂອ້ ຊິໄປທາງໃດນີ້? ຊິໄປຂາຍຫຍ້າ. ຂາຍຫຍ້າບໍ່? ໂດຍ. ເອີ ຄືຢູ່ເນາະ ຄິດວ່າຊິໄປຂາຍງົວຊັ້ນດອກ. ໄປຂາຍຫຍ້າບໍ່? ໂດຍ. ໄປເຮັດຫຍັງ? ໄປຂາຍຫຍ້າມັນເຮົາ. ອໍ ປູກມັນບໍ່? ໂດຍ. ປູກມັນນຳໃຜ? ປູກມັນຜູ້ດຽວ. ຜູ້ດຽວ? ໂດຍ. ເອົ້າ ດິນໃຜລະປູກ? ໂອ້ໂຕ ໃສ່ໄວ້ໄວ້ປາກປະທານ. ໂອ້ ປະທານບໍລິສັດມາແລ້ວນີ້ເນາະ. ໂອ້ໂຕ ນ້ອງແມັກບໍ່ນີ້ນະ? ສະບາຍດີ ສະບາຍດີ. ໂອ້ ຊິໄປທາງໃດນີ້? ຊິໄປຂາຍຫຍ້າ. ຂາຍຫຍ້າບໍ່? ໂດຍ. ເອີ ຄືຢູ່ເນາະ ຄິດວ່າຊິໄປຂາຍງົວຊັ້ນດອກ. ໄປຂາຍຫຍ້າບໍ່? ໂດຍ. ໄປເຮັດຫຍັງ? ໄປຂາຍຫຍ້າມັນເຮົາ. ອໍ ປູກມັນບໍ່? ໂດຍ. ປູກມັນນຳໃຜ? ປູກມັນຜູ້ດຽວ. ຜູ້ດຽວ? ໂດຍ. ເອົ້າ ດິນໃຜລະປູກ? ດິນປ້າແມ່ແກ້ວ. ອໍ ໄປເຊົ່າດິນເຂົາເຈົ້າບໍ່? ໂດຍ. ເອີ ໄປປູກຜູ້ດຽວເຈົ້ານີ້? ໂດຍ. ໂອ້ ເກັ່ງໆໆໆຊະ. ໂອ້ ໃສ່ເອົາຫຍັງ? ໃສ່ເບິ່ງດູຖັງສີດອີ່ຫຍັງ? ປໍໂຕ ຄືຊິໃສ່ນ້ຳມາແຕ່ໄກແທ້ນ້ອງແມັກ ບໍ່ໜັກບໍ່? ຜູ້ຊິຮອດສວນ ບໍ່ໄດ້ໃສ່ ບໍ່ໄດ້ໃສ່. ບໍ່ມີບໍ່? ໂດຍ. ເບິ່ງ ເບິ່ງຄືໜັກໆເລີຍຈ້ະ. ອໍ ມັນໜັກ ມັນໜັກ. ບໍ່? ເອີ ຄິດວ່າໃສ່ນ້ຳຊະດອກ. ພໍແຮງນະເຈົ້າ ພໍຊິຮອດສວນເນາະ. ໂດຍ. ສວນມາໄກໆໜຶ່ງ. ໂອເຄ ໂອເຄ ພີ່ນ້ອງເອີຍ. ໂຊກດີພີ່ນ້ອງເອີຍ. ໄປຍ່າງໄກເຕີບໄດ໋ ກາຍນານ້ອງຫຼ້າໄປເທົ່າໃດອີກ ເຂົ້າໄປດົງພຸ້ນ. ໄປຜູ້ດຽວນີ້? ໂດຍ. ເອີ ທາງແມ່ຈະໄປທາງໃດຊະ? ທາງແມ່ເພິ່ນໄປດຳນາ. ໄປດຳນາຮັບຈ້າງບໍ່? ໂດຍ. ເອີ ໂອ້ໂຕ ຍ່າງລັດປ່າໄປນີ້ບໍ່? ໂດຍ. ໂອ້ ທາງໄປພີ່ນ້ອງ ບໍ່ຢ້ານບໍ່ໄປຜູ້ດຽວ? ໂດຍ. ບໍ່ຢ້ານຟິວໂລນຈົມຂຶ້ນລົດບໍ່? ບໍ່ຢ້ານ ບໍ່ຢ້ານບໍ່? ຂ້ອຍກໍໂຈນບໍ່ຄ່ອຍແລ້ວເນາະ. ໂດຍ. ມີຝາກ ຝາກຢູ່ໄດ໋ພີ່ນ້ອງເອີຍເນາະ. ຫຼົງເດ້ ນ້ອງຈ້ອຍບໍ່ຈື່ເລີຍ ໃຜນັ້ນລະວະ. ເອີ ເອົາ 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 ສະບາຍດີ. ໄປ ໄປ. ໂອ້ຍ ພີ່ນ້ອງ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີ ໂທ້ ພໍ່ແມ່ພີ່ນ້ອງ FC ທີ່ຮັກແພງ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ເບິດສູ່ໝ່ອງສູ່ບ່ອນເນາະ ພີ່ນ້ອງເນາະ. ມາພົບພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມ ພີ່ນ້ອງເອີຍ ເພີ່ມເຕີມມື້ນີ້ເນາະ. ມາອັບເດດເບິ່ງນານ້ອງຈ້ອຍ ພີ່ນ້ອງເອີຍ ຄືວ່າຄັນນາຂາດເປັນແຖວວ່າຊັ້ນເນາະ. ທາງນ້ອງໆເພິ່ນມາປ້ານມື້ນີ້ແຫຼະ ພີ່ນ້ອງເອີຍ. ມາກະໄດ້ຍິນສຽງທຳມະຊາດແດ່ ພີ່ນ້ອງເນາະ. ສຽງຈັກດູດນ້ຳກໍມີ ຈັກຕັດໄມ້ກໍມີ ພີ່ນ້ອງ. ໂອ້ໂຕ ເພິ່ນດູດປາບໍ່ທ່ານນະ ວ່າແນວໃດເດ້ເນາະ. ເຮັດກຸງຈັກຢູ່ພີ່ນ້ອງ. ເອີ ມາເບິ່ງນຳກັນພີ່ນ້ອງເອີຍ ຢູ່ທີ່ນານ້ອງຈ້ອຍມື້ນີ້ ບັນຍາກາດເນາະ. ມາເບິ່ງທາງນີ້ກ່ອນ ຈັກເຂົາເຈົ້າເຮັດຫຍັງ. ດູດປາບໍ່? ດູດປາບໍ່ນີ້? ເຮັດຫຍັງ? ດູດປາບໍ່ພີ່ນ້ອງ? ເຈົ້າເຫັນບໍ່? ດູດປາ ຈະວ່າດູດນ້ຳຊື່ຈັກເນາະ. ພີ່ນ້ອງເອີຍ ເຈົ້າເຫັນປາຈັກເນາະ ພາກັນດູດ. ໂອ້ ຄັນນາໄປເບິດລະ ຂາດລະໂຕນີ້. ຄັນນານ້ອງຈ້ອຍເດ້ພີ່ນ້ອງ ຂາດເບິດແລ້ວ. ໂທ້ ມີນ້ຳເນາະ ເກັບຂາງເຕັມໄປເບິດເລີຍ. ເຂົາເຈົ້າດູດປາພີ່ນ້ອງເອີຍ ດູດເບິ່ງເພິ່ນວ່າ ໜ້າຈະເຫັນປາມັກດູດ ແຕ່ກະຈັກຊິໄດ້ບໍ່ໄດ້ ລາວກະໄດ້ ດູດປາຂຶ້ນມາໃໝ່ພີ່ນ້ອງເອີຍ ຂຶ້ນມາຫາໄຂ່ ໃຜກະຫາກິນເນາະ ຕາມພາສາບ້ານນອກບ້ານນາເຮົາ. ມາເລາະເບິ່ງນານ້ອງຈ້ອຍກ່ອນພີ່ນ້ອງເອີຍ. ໂອ້ ຈັ່ງເດ້ທາງນັ້ນເນາະ ລັກຕັດໄມ້ນ້ອງຈ້ອຍບໍ່ ຫຼືວ່າແນວໃດເນາະ ຫຼືວ່າເປັນໄມ້ຂອງເຂົາເຈົ້າເອງບໍ່ ນ້ອງດາວບໍ່ຮູ້ເດ້ພີ່ນ້ອງ. ດຽວໄປຖາມເບິ່ງນ້ອງຈ້ອຍກ່ອນ ສຽງແອນໆຢູ່. ໂອ້ໂຫ ໂອ້ໂທ້ ຂາດໂຕນີ້ກະເນາະ. ດິນຈັກຊິຍ່າງໄດ້ບໍ່ໄດ້ພີ່ນ້ອງ ບໍ່ ຈະວ່າໂບມບາມຈັກເນາະ. ໂທ້ ເປັນຫຍັງພີ່ນ້ອງເອີຍ ບ່ອນຕະຄາວແຕ່ພໍ່ເພິ່ນເສຍເນາະ ເສຍຊີວິດຢູ່ບ່ອນນີ້ເລີຍແຕ່ກີ້ພີ່ນ້ອງເອີຍ. ນີ້ ເລາະເບິ່ງບັນຍາກາດເປັນໄຮ່ເປັນນາໄດ໋ພີ່ນ້ອງ ບາດນີ້. ໂທ້ ໂອ້ ນ້ຳນີ້ ໂອ້ ຄັກພີ່ນ້ອງເອີຍ ໄປທົ່ວເລີຍໄຮ່ນີ້ເນາະ. ນີ້ ປາຈັກເມືອລະບໍ່? ໃຜລະ? ໃຜເນາະຕັດໄມ້ບາດນີ້? ນີ້ພີ່ນ້ອງເອີຍ ຄັນນີ້ ໂອ້ ເຈື່ອນເບິດລະ. ຈາກຄັນໃຫຍ່ໆກາຍເປັນຄັນນ້ອຍໆບາດນີ້ ເຈື່ອນເບິດແລ້ວ. ປາໂຕ ໂຕນີ້ຂາດໄປເລີຍພີ່ນ້ອງເອີຍ ເປັນແຖວເລີຍ ຂາດສອງບ່ອນສາມບ່ອນ ໃນຫັ້ນກະຂາດເນາະ ຢູ່ນີ້ກະຂາດພີ່ນ້ອງເອີຍ. ສ່ຳຈິປ້ານນ້ອງຈ້ອຍເນາະ ໂອ້ ໂອ້ໂທ້ ນ້ອງຈ້ອຍ ນ້ອງຖ້ວຍ ນ້ອງເທ ພີ່ນ້ອງມາປ້ານຄັນນາ. ໂອ້ຍ ຄືຢາກໂລມໆວະ. ບໍ່ຢູ່ເສີຍເນາະ ຄັນນາຢູ່ຈັກວ່າຊິທົ່ວໄປຈັກນ້ຳເບິ່ງ ພີ່ນ້ອງເບິ່ງຂອບນ້ຳ ພຽງຢູ່ ເຂົາເຈົ້າປັບໄປທົ່ວເບິດເລີຍ. ເອີຍ ດິນແກ່ນຢູ່ຊັ້ນເນາະ. ໂອ້ໂທ້ ທາງນີ້ນະ ນີ້ ເຈື່ອນໝົດລະ. ຄັນນາໃໝ່ຄືຊີ້ແຫຼະພີ່ນ້ອງເນາະ ເຮົາປັບຝົນຕົກອີ່ຫຍັງຖືກກະເຈື່ອນໄປເບິດ. ນາງຈ້ອຍກະຍັງທັນໄດ້ດຳໄດ໋ພີ່ນ້ອງເອີຍ ກຳລັງເຮັດກ້າຢູ່ພຸ້ນແຫຼະ ກ້າກະເຮັດພຸ້ນ ຢູ່ທົ່ງທາງພຸ້ນພີ່ນ້ອງເອີຍ. ຢູ່ນານ້ອງຫຼ້າພຸ້ນແຫຼະເນາະ ຈະວ່າຊິເອົາລົດໄຖມາໄຖໄດ້ຫຼືບໍ່ ບໍ່ຮູ້ເລີຍ ບໍ່ຮູ້ເລີຍວ່າຊິໄຖໄດ້ໄຖບໍ່ໄດ້. ໄຮ່ນາເພິ່ນກະສາມໄຮ່ນີ້ລະພີ່ນ້ອງເອີຍ. ໂທ້ ໃຜນ້ອງຈ້ອຍຕັດໄມ້ສຽງແອນໆໆຢູ່ ຮະ? ທາງນັ້ນດູດປາວ່າ ຖາມເພິ່ນ ຈັກຊິໄດ້ບໍ່ໄດ້ ລາວກະໄດ້ ລາວວ່າ ລາວເຫັນປາຈັກເນາະ ລາວດູດເນາະ. ສະບາຍດີນ້ອງຈ້ອຍ. ໂດຍ ສະບາຍດີ. ເມື່ອຍເດີ. ໂອ້ຍ ປາດຍັງບໍ່ເຕັມຄັນຊ້ຳ. ເລິກອີ່ຫຼີບໍ່ນ້ອງຈ້ອຍ ໂຕນີ້ ຊົງຊິເລິກແທ້ເບິ່ງ. ຫາກະປານໄດ້ຊ່ຳນີ້ພີ່ນ້ອງເອີຍ. ກະວ່າໄປນະນ້ອງເທ ຜູ້ຊຽນລົດໄຖ ກະວ່າລົດໄຖລົງໄດ້ບໍ່ປີນີ້? ຊຽນກະຊຽນແຫຼະ ຊຽນຢູ່ນີ້ເນາະ ຊຽນເຕື່ອຍໄດ້ຈັກໜ້ອຍກະໄດ້. ຕຽມໄມ້ງັດແລ້ວເນາະ. ໂອ້ໂຕ ພີ່ນ້ອງເອີຍ ຂະໜາດຄົນຍ່າງຍັງລົ້ມເລີຍ. ໂອ້ ກໍໜໍ່ໄມ້ນ້ອງຈ້ອຍທາງນັ້ນ ເດີ. ເຮັດຫຍັງ ຂຸດຈິລໍ ເປັນບໍ່ຮູ້ວ່າ ຂຸດຈິລໍ. ແຕ່ວ່າເຄີຍເບິ່ງແກ່ນຳ ຢ່າຂຸດຜິດຮູເດີເນາະ. ຂຸດຈິລໍບໍ່ໄດ້ກໍຕາຍແລ້ວເນາະ ຂຸດຜິດຮູອະນ້ອງເທ. ສະບາຍດີນ້ອງເທ. ໂດຍ ສະບາຍດີ ສະບາຍດີນ້ອງຖ້ວຍທອງ ພີ່ນ້ອງເອີຍ ກຳລັງປ້ານຄັນນາຢູ່ເນາະ. ອໍ ຂາດເປັນແຖວເລີຍ ເຮົາຊິປ້ານຢູ່ດອກ. ເອົາໄປຈ້ອຍ ເບິດມື້ນະພີ່ນ້ອງ ມື້ນີ້ຈັກຊິແລ້ວບໍ່ແລ້ວ ມື້ນີ້ບໍ່ແລ້ວດອກ ມື້ນີ້ເບິ່ງ ຄັນນັ້ນຄັນພຸ້ນອີກ ຄັນພຸ້ນກໍໂອ້ຍ ບັກເລິກໆມັນ. ໄຮ່ລະ 200-300 ມັດຈັກນີ້ເນາະ ພີ່ນ້ອງ ກວ້າງເອີຍ ຍາວພີ່ນ້ອງ. ຕອກຫຼັກຕອກຫຍັງນະພີ່ນ້ອງເອີຍ ຄັກແນ່. ຕອກຄ້ຳໄວ້ໂລດ ໃສ່ກະສອບ. ເຂົາເຈົ້າຕັດໄມ້ເຂົາເອງບໍ່ ຫຼືວ່າ? ຈັກແລ້ວ ບໍ່ຮູ້. ເຈົ້າຂອງນາກໍຍັງບໍ່ຮູ້ເນາະບາດນີ້ ຈັກໄດ້ຖາມແລ້ວພີ່ນ້ອງເອີຍ ນ້ອງຫຼ້າກໍໄດ້. ເອົາ ຂຸດ ຂຸດ ຂຸດ. ໂອ້ຍ ເຮັດຄລິບມາບັດເຮັດເມື່ອຍ ເມື່ອຍແລ້ວບາດນີ້. ເພິ່ນກໍຂຸດແຕ່ເຊົ້າພຸ້ນແຫຼະພີ່ນ້ອງເອີຍ. ນ້ອງຫຼ້າບໍ່ໄດ້ອອກມາ ຍັງວ່າຊິຊັກເຄື່ອງເສື້ອຜ້າຢູ່ ໄປດຳນາຊຸມື້ລົດເຄື່ອງເປື້ອນເບິດ. ດິນມັນແສະເນາະ ຕິດພີ່ນ້ອງ ດິນມັນໜຽວ ມັນຕິດ ຕິດຕົກ ຕິດສ່ວນ. ໃຄແຕ່ບໍ່ໄດ້ຂຸດ ສັບເອົາເສຍ ສ່ວນເອົາ ສ່ວນເອົາເລີຍ. ເອົາ ຈ້ອຍ ມາຫາຈ້ອຍ. ບ່າວວຽງບໍ່ໄດ້ເຂົ້າມາບໍ່ນ້ອງຈ້ອຍ? ຍັງບໍ່? ໂທ້ ທາງນັ້ນບໍ່ໄດ້ຂາດບໍ່ໂທດ? ຈັງຫວະເນາະ ຄືຢູ່ເບິດ ເປັນຄັນນາເກົ່າແດ່ພີ່ນ້ອງເອີຍ. ໂຕປ້ານໃໝ່ໆນີ້ແຫຼະ ມັນຢາກຂາດ ມັນເຈື່ອນເບິດແລ້ວ ທາງນັ້ນເຈື່ອນເບິດເລີຍ. ຕົກອີກຈັກໜ້ອຍຈັກວ່າບໍ່ຢູ່ບໍ່ຈັກ. ມັນເປັນສາຍນ້ຳແມ່ນໂຕນີ້ນ້ອງຈ້ອຍ ແມ່ນບໍ່? ສາຍຮ່ອງນ້ອຍບໍ່ຈັກໂຕນີ້ ມານີ້ນະ ຍັງຂາດໄປເລິກເລີຍ. ມັນຫຼຸບກວ່າໝູ່ເດ້ພີ່ນ້ອງເດ້ ມັນຫຼຸບຕາງພຸ້ນໂນ້ນ ນ້ຳຊິໄຫຼລົງມາພີ້ເບິດ. ຕ້ອງໃສ່ທໍ່ໃສ່ຫຍັງນະ ຖ້າວ່າມີພີ່ນ້ອງເນາະ. ຂຸດທໍ່ຂຸດຫຍັງໃສ່ບ່ອນລະບາຍນ້ຳຕ່າງຫາກ ມັນກະຊິຢູ່ ນ້ຳມັນກະຄັນ ມັນກະຊິບໍ່ຂາດ. ບໍ່ໃສ່ທໍ່ນີ້ ໂອ້ຍ ໄມ້ກະຂາດອີກແລ້ວ. ຄັນມັນຍັງໃໝ່ຢູ່ ເຂົາວ່າຄັນມັນເກົ່າມີຫຍ້າມີຫຍັງ ກະວ່າຢູ່ຢູ່ດອກ. 5 ໂມງ. ບໍ່ໃຊ້. ໂທ້ ບໍ່ເຫັນບໍ່ນ້ອງຈ້ອຍ ປາໃນອັນໄຮ່ນາເຈົ້ານີ້ ປາບໍ່ໄດ້ຂຶ້ນບໍ່? ເຫັນຢູ່ບໍ່? ເອົາແຫມາຫວ່ານເດີ ຢ້ານວ່າເນາະ ເອົາແຫມາຫາຫວ່ານໄດ໋ ເຫັນ ຂີ້ຕົວະບໍ່? ເຂົາຄືດູດປານັ້ນນະ ເດີ ເຂົາເຫັນໄດ໋ ເນາະ ຂີ້ຕົວະເປັນຈັກເນາະ ໂຕະ ນ້ອງຖົ່ວຢູ່ນຳກັນເຫັນບໍ່ນ້ອງຖົ່ວເຈົ້າ? ບໍ່ເຫັນ ສະແດງວ່າລາວຂີ້ຕົວະຊະ ຢ່າເຊື່ອຊະນ້ອງຈ້ອຍ ຂີ້ຕົວະເປັນ ເຊື່ອໄດ້ ນ້ອງຈ້ອຍຂີ້ຕົວະ. ບໍ່ໄດ້ເຫັນດອກປາແລ່ນນະ ເມື່ອຍຕັບເມື່ອຍໄຕໂລດ ຄັນວ່າແນວນັ້ນ ໂອ້ຍ. ບາງທີມີອັນນີ້ກໍມີດອກຈັກໂຕໜຶ່ງ ມັນກໍມີຢູ່ດອກເນາະ ໃນນ້ຳ ເອົາແຫມາຫວ່ານປາຊິວແລ້ວເນາະ ແລ້ວມີແລ້ວປານະ ສະແມ່ກໍບໍ່ເຊື່ອມັນ ສະບໍ່ ໃຫ້ແມ່ໄປສະ ອໍ ໂຕ ຈັກດູດຍັງພໍແຮງນະ ສະ ເອົາຄູ່ມາສະ ສະແມ່ ສະແມ່ນ້ອງເພ ບໍ່ຊິແຫ້ງ ບໍ່ຊິແຫ້ງ ເອົາແລ້ວ ນ້ຳຢູ່ເທິງ ເຮັດ ໄຫຼລົງມາ ເຮັດ ບໍ່ເຊື່ອໃຈປານໃດນະ ເຮັດກັນໄປນີ້ເລີຍ ເຮັດວ່າຄົນຫຼອນໆນະນະ ສະເອົາ ສະເອົາໂລດ ນ້ຳເຕັມໜອງສະ ເອົາ ຫ້ຳໂລດ ເອົາ ບໍ່ໄດ້ໄປກິນແຕ່ບໍ່ ແຕ່ບໍ່ລຸກນີ້ໄວ້ ເຈົ້າ ຝົນຕົກມາມືດຝົນ ມືດຄຶ້ມໆຢູ່ໄດ໋ພີ່ນ້ອງເນາະ ຍ່າງ ມາແລ້ວກໍຢຽບຈືນລົງຄືເກົ່າວ່າເຖີດ ໂອ້ຍ ລາວວ່າ ດິນມັນປຽກ ມັນແສະ ອັນນີ້ ຢຽບກໍລົ້ມລົງ ລົ້ມລົງ ນີ້ເປັນຮອຍຕີນນ້ອງຈ້ອຍນະ ໂອ້ຍ ເບິດກະສອບຈັກໜ່ວຍແລ້ວນີ້ ໃສ່ ເບິດກະສອບເລີຍ ເບິດສອບຈັກໜ່ວຍແລ້ວ ຈັກ ບໍ່ຈັກອີກ ໂອ້ຍ ຊຽນຂະໜາດເນາະ ກໍຊິແມ່ນເບິດຫຼາຍໜ່ວຍຢູ່ດອກພີ່ນ້ອງ ຕຳເອິກກັນມາກອງ ເຮັດໂລດ ກໍບໍ່ຕ້ອງເກງໃຈເນາະ ຂຸດໂລດ. ໄປພີ່ນ້ອງ ດຽວຊວນແມ່ໆ FC ເລາະເບິ່ງກ່ອນ ຈັກເລັກຈັກນ້ອຍເນາະ ດຽວເລາະເບິ່ງໄປທາງໃດວະ ເອົາເບິ່ງທາງເທິງເບິ່ງກ່ອນ ເລາະເບິ່ງໃຫ້ທົ່ວແລ້ວມາລະ ຊິລົງກາງໄຮ່ນານີ້ຊິໄປບໍ່ໄດ້ແລ້ວພີ່ນ້ອງ ຂີ້ດິນມັນລົມ ລົງກໍຊິຍ່າງບໍ່ໄດ້ເລີຍແຫຼະ ຕິດເດ້ ມັນເປັນຂີ້ດິນດາກພີ່ນ້ອງ ດິນດາກ ດິນໜຽວເນາະ ຈັ່ງວ່າລົດໄຖຊິໄຖໄດ້ໄຖບໍ່ໄດ້ໄດ້ລະ ດິນມັນອັນນີ້ເດ້ພີ່ນ້ອງ ມັນລົມດີເດ້ ເບິ່ງນີ້ ແນມເບິ່ງຈາກນ້ຳກໍຮູ້ແລ້ວ ເບິ່ງ ບາງຄົນຢຽບຍັງເປັນຂຸມໝົດແຫຼະ ມັນເປດລົງນະ ປະເຊີນຊິລົດ ນ້ຳໜັກມັນແຮງໜັກແຫຼະ. ເປັນໜອງສະນ້ອຍຕົວນີ້ພີ່ນ້ອງເອີຍ ພວກເຂົາເຈົ້າອາບນ້ຳ ນ້ຳມັນໃສດີເນາະ. ນີ້ເປັນຖຽງເຮືອນ ຖຽງເກົ່າເພິ່ນພີ່ນ້ອງເອີຍ ຖຽງກໍວ່າຖຽງ ເຮືອນກໍວ່າແມ່ນພີ່ນ້ອງເອີຍເນາະ ເປັນສວນເພິ່ນຕົວນີ້ ໝາກໄມ້ໝາກສີດາ ນ້ອງລາວບໍ່ຮູ້ນະພີ່ນ້ອງ ຂ້ອງໃຈຢູ່ໃບຫຍັງອັນນີ້ ແມ່ໆ FC ຮູ້ເມັ້ນມາບອກແດ່ເດີເນາະ ນີ້ ຈັກຊິວ່າໃບສັງພີ່ນ້ອງເອີຍ ເປັນໜາມເດ້ລະ ແຕ່ໃບມັນໃຫຍ່ແຮງ ມີໜາມເກາະຢູ່. ມາເລາະເບິ່ງໜໍ່ໄມ້ນ້ອງຈ້ອຍກ່ອນ ມີຢູ່ບໍ່ ພໍໄດ້ແກງຕອນທ່ຽງນີ້ນະ. ບ່ອນເຂົາເຈົ້າ ນ້ອງວີບໍ່ມາເອົາໜໍ່ໄມ້ນີ້. ເຮັດຫຍັງ? ໂອ້ ເຮັດຖ່ານ ເຮັດເຕົາຖ່ານ. ເອົາໄມ້ໄປເຮັດເຕົາ ເຮັດຖ່ານບໍ່? ເອີ ຖ່ານ. ໂດຍ. ເອົາໄວ້ໂລດເນາະ ໄມ້ ເຕົາຖ່ານອີ່ຫຍັງ ເຮັດຖ່ານພີ່ນ້ອງເອີຍ ໄມ້ຕາຍໄມ້ຫຍັງລະເຂົາເຈົ້າ. ເອົາໄມ້ພີ່ນ້ອງເອີຍ ຫຼາຍຍອດຢູ່ເນາະ ບໍ່ມີ ມີຄົນຫັກພີ່ນ້ອງ ມັນກໍຍອດນ້ອຍໆມັນ. ໄມ້ຕົວນີ້ຄັກຢູ່ໄດ໋ພີ່ນ້ອງເນາະ ໄປເຮັດເສົາຖຽງຫັ້ນນະ ຍາວຢູ່ໄດ໋. ນ້ອງຈ້ອຍ ເອີ ເກັບໄມ້ໄປອັນນັ້ນບໍ່ນ້ອງຈ້ອຍ? ໄປອັນ ປັ້ນຄັນນາ ຄັນຕົວນີ້ຍັງເຍາະ ຄັນຕົວນີ້ຂາດແຕ່ແຈນັ້ນ. ໃຜເອົາໜໍ່ໄມ້ ນ້ອງວີບໍ່ມາເອົາ? ບໍ່ ບໍ່ແມ່ນບໍ່? ໂອ້ ບ່ອນປອກໜໍ່ໄມ້ເດ້ພີ່ນ້ອງເອີຍ. ກະວ່າແຫຼະເນາະ ຄົນບໍ່ໄດ້ເຝົ້າ ຢ່າມັນ ວ່າຊິມາຫັກໜໍ່ໄມ້ມາແກງກັນນະ ຈັກບາດມາເບິ່ງ ແລ້ວມີແຕ່ຮອຍປອກ. ໜໍ່ໄມ້ນ້ອງຈ້ອຍບໍ່ປູກ ຫຼືວ່າແຕ່ພໍ່ນ້ອງຈ້ອຍປູກ? ອໍ ຕັ້ງແຕ່ພໍ່ປູກພຸ້ນ. ຮ້ອນເດ້. ຈັກໂມງຊິຊວນກັນພັກທ່ຽງນີ້ນະ? 10 ໂມງນີ້ນະ ກໍວ່າຊິ ອຶບ ເຊົາເມື່ອຍແລ້ວພີ່ນ້ອງເອີຍ ທາງນີ້ເມື່ອຍແລ້ວ ເຂົາເຈົ້າກໍໄດ້ ນ້ອງຕຸທອງ. ໄປ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ເນາະ ອາດຈະຂໍຕົວລາໄປກ່ອນພີ່ນ້ອງເອີຍ ໄປພໍ້ກັນຄລິບຕໍ່ໄປນະພີ່ນ້ອງເນາະ. ໂທ້ ເອົາ ຈັ່ງໃດກໍຜິດພາດປະການໃດ ຂໍໂທດຂໍອະໄພແມ່ໆ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ເອົາ ສຳລັບຄລິບນີ້ກໍຊິຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.